ທັກທາຍສະບາຍດີຍາມເຊົ້າເນາະທຸກຄົນ. ຕອນນີ້ເຮົາກໍຊິໄດ້ອອກລ່າໄດ້ທຸກຄົນເອີຍ. ພານ້ອງໝາໄປກ່ອນ ໄປກັບທີມງານເຮົາເອງນີ້ແຫຼະທຸກຄົນເອີຍ. ເພາະວ່າເຮົາກໍຊິໄດ້ໄປກັບນ້ອງໝາ ພາໝາອອກລ່າກ່ອນໄດ໋ທຸກຄົນມື້ນີ້. ອັນນີ້ເຮົາກໍຊິໄດ້ຍ່າງໄປແລ້ວທຸກຄົນເດີ. ມັນເຫົ່າຫຍັງເດ້ທຸກຄົນເອີຍ. ໂອ້ ທຸກຄົນເອີຍ ມັນບໍ່ສູ້ໝາທຸກຄົນເອີຍ. ໝາເຫົ່າແລ້ວມັນບໍ່ສູ້ ມັນໂດດອອກເລີຍເດ້ທຸກຄົນ. ບັດນີ້ເຮົາລັດບໍ່ທັນນະທຸກຄົນເອີຍ. ໂອ້ ໄປພຸ້ນເລີຍ. ເດີ ມຸດເຈີລຸງເອີຍ ມຸດລົກ. ໂອ້ ມຸດລົກ. ໂອ້ ເນີຍ ມັນກໍຄົນຕຣຽດເນີຍ. ໃຈປາດຈັບ ມັນຕຣຽດມຸດ. ໂອ້ ສະກອກ ຊ້ຳສະກອກ. ແລ່ນທຸກຄົນເອີຍ. ເຮີ້ຍ ອໍ ເຮີ້ຍ ມັນຂຶ້ນກົກໃຫຍ່ເລີຍ. ອໍ ເພາະວ່າມັນຂຶ້ນກົກອັນນີ້ ຄືມັນເຂົ້າຮູພຸ້ນນະທຸກຄົນເອີຍ ພຸ້ນ. ວ້າວ ໃຫຍ່ເຕີບເດ້ທຸກຄົນ. ໂອ້ ບໍ່ໄດ້ດອກທຸກຄົນເອີຍ. ເຊົາ ເຊົາ ບໍ່ໄດ້ດອກ. ະວ່າເຮົາຊິເອົາມັນບໍ່ໄດ້ເດ້ທຸກຄົນເອີຍ ເພາະວ່າມັນຂຶ້ນກົກໄມ້ໃຫຍ່ ເຮົາຊິໄດ້ໄປເດ້. ໄປ. ເອົາ ທຸກຄົນເອີຍ ຕອນນີ້ເຮົາກໍມາຮອດໝ່ອງຮອດບ່ອນແລ້ວເດ້ທຸກຄົນເອີຍ ເພາະວ່າເຮົາກໍຍັງບໍ່ໝານອີ່ຫຍັງເລີຍທຸກຄົນ ເພາະວ່າໝາເຫົ່າໝູກໍບໍ່ໄດ້ທັບຊ້ຳທຸກຄົນເອີຍ ເພາະວ່າມັນບໍ່ສູ້ໝາເດ້ທຸກຄົນ ເພາະວ່າມັນກໍ ໝາເຫົ່າແລ້ວມັນກໍປົບເລີຍເດ້ທຸກຄົນເອີຍ ເພາະວ່າເຮົານີ້ບໍ່ໂຊກບໍ່ໝານຫຍັງທຸກຄົນ ເຮົາແລ່ນກໍບໍ່ໄດ້ຊ້ຳ ເຂົ້າໂກນທຸກຄົນ ເພາະວ່າມັນເຂົ້າໂກນກົກໄມ້ໃຫຍ່ນະທຸກຄົນເອີຍ ເພາະວ່າເຮົານີ້ກໍຊິຂຶ້ນບໍ່ໄດ້ຫັ້ນຕິ ເພາະວ່າມັນກໍບໍ່ມີເຄືອຂຶ້ນເນາະທຸກຄົນເນາະ ເພາະວ່າໝາເຮົານີ້ກໍມັນກໍຊອກດີໄດ໋ທຸກຄົນເອີຍ ຫາກວ່າມັນແລ່ນມັນກໍບໍ່ລົງເນາະທຸກຄົນ ເພາະວ່າເຮົາກໍມາຮອດໝ່ອງຮອດບ່ອນເຮົາແລ້ວເດີທຸກຄົນ ເພາະວ່າທີມງານເຮົາກໍຍັງບໍ່ທັນມາ ຍັງສອງຄົນພຸ້ນແຫຼະທຸກຄົນເອີຍ ນາຍພານໃຫຍ່ເພິ່ນກໍກັບເມືອອີກວານນີ້ ເພາະວ່າມີທຸລະແດ່ທາງບ້ານໜ້ອຍໜຶ່ງເນາະທຸກຄົນ ເພາະວ່າເຮົາກໍຊິວ່າຊິໄດ້ໄປຮ່ວມນຳກັນກໍບໍ່ໄດ້ໄປຊ້ຳທຸກຄົນເອີຍ. ເອົາ ມາຕິດຕາມຊົມເບິ່ງທີມງານເຮົາມາ ມາແລງພຸ້ນແຫຼະທຸກຄົນ ວ່າຊິໂຊກຫຼືຊິໝານ ເຮົາກໍຍັງບໍ່ທັນວ່າເດ້ທຸກຄົນ ເພາະວ່າເຮົານີ້ມາຮອດໝ່ອງຮອດບ່ອນນະ ເພາະວ່າເຮົາກໍເມື່ອຍໄປແຫຼະທຸກຄົນ ເບິດຄວາມສາມາດໄປ ແຕ່ມັນບໍ່ໄດ້ອີ່ຫຍັງທຸກຄົນເອີຍ ບໍ່ໂຊກບໍ່ໝານແຫຼະ. ໝາເຮົານີ້ມັນກໍເມື່ອຍໝົດແລ້ວເດ້ທຸກຄົນ. ຈັກໜ້ອຍຈັ່ງຊິໄປຫາເລາະອີກກ່ອນ. ໄດ້ແຕ່ຜັກໜາມນີ້ແຫຼະທຸກຄົນເອີຍ ເພາະວ່າເຮົາກໍບໍ່ໄດ້ຫຍັງ ສາມສີ່ມັດນີ້. ບໍ່ໂຊກບໍ່ໝານຫຍັງແຫຼະ. ທຸກຄົນເອີຍ ນີ້ບໍ່ມີຫຍັງນີ້ ຊອຍເຫັດບົດນີ້ໄດ໋ທຸກຄົນ ນີ້ ນີ້ ເພາະວ່າມັນບໍ່ໝານຫຍັງ ເຫັດບົດອ່ອນເດ້ນີ້ທຸກຄົນ ນີ້ ຊອຍເຫັດບົດນີ້ຕົ້ມກັບຂຽດ. ເອົາມາຕົ້ມນະທຸກຄົນ ຕົ້ມກັບຂຽດນີ້ໄດ໋. ຕະເວີນຕີຈາໃຊ່ໄໝເອີຍ ເຈຍຈາຫາກິນແລ້ວຕະເວີນນ້ອງມັນນະ ບໍ່ໂຊກບໍ່ໝານແລ້ວ. ບໍ່ປະໝາດແຕ່ຂຽດນີ້. ນັ້ນຕາເພື່ອນເອີຍ ເຕະລະກະក្ລໍ ໂອ້ຍ ເຕະ ວ່າຈະໂຕະក្ລໍແກ ມານີ້ ນ້ອຍ ຫອຍພີ່ນ້ອງເອີຍ ຫອຍຂົມ ຫອຍຂົມຕົ້ມແຊບ ວັນນີ້ມາພ້ອມໜ້າພ້ອມຕາໝົດເລີຍເດ້ ສູ່ຄູ່ສູ່ຄົນ ເພາະວ່າບໍ່ໂຊກບໍ່ໝານຫຍັງໃຜກໍດີເນາະທຸກຄົນເອີຍ ເພາະວ່າເຮົາກໍ ນາຍພານເຜືອກເພິ່ນກໍໄປຫາເກັບຫອຍມາຕົ້ມນະ. ພານລຸງເພິ່ນກະ ອັນນັ້ນເກັບແຕ່ເຫັດຫັ້ນແຫຼະມາ ພໍໄດ້ຕົ້ມໃສ່ຂຽດທຸກຄົນເດີ ບໍ່ມີແນວແລ້ວ. ເອົາ ຜູ້ເບິ່ງຜູ້ຊົມ ຕິດຕາມເບິ່ງຕິດຕາມຊົມ ຢ່າຟ້າວເປີດຟ້າວເບື່ອກັນເດີ. ເຫັນວ່າບໍ່ໂຊກບໍ່ໝານທຸກຄົນເອີຍ. ທ່ານຜູ້ຊົມເອີຍ ມາກິນເຂົ້ານຳກັນນະ ມາ. ມີຫຍັງນະ? ບໍ່ມີຫຍັງກິນ ກິນອັນນັ້ນ ກິນເຫັດບົດກັບຂຽດໄດ້ທຸກຄົນເດີ. ມາ ມາຈາກລາຍ. ເຫັດກະດ້າງ ເຫັດກະດ້າງ. ເພາະວ່າມັນບໍ່ໂຊກບໍ່ໝານເດ້ທຸກຄົນເດີ. ໂອ້ ເນາະ ໝາກກະຖິນເນາະ ມີຫຼາຍ. ຈາປາບັງເນາະ. ເນາະ. ຜັກຫົວໂລນເດ້ນີ້. ຄັກໄດ໋ຜັກໂລນ ກິນແຊບ. ຢ່າຈັກວ່າອາບ. ໂອ້ຍ ບ້ານຄືເຮົາ ນອນບໍ່ເມື່ອຍເລີຍນະ. ເດີ ປັດໃຫ້ ປັດຈ້າ ກະແກ້ວນະພະເຈົ້າເນາະ. ຄັກ ແກ້ວ ແກ້ວ ຄັກໄດ໋. ມັນກໍຕະມາຍຂອງເຈົ້າ. ຕະມາຍໃຫ້ຕະງາຍກໍເຈົ້າຈະມີອິນພະຍາເຈົ້າກໍໄດ້ ແຕ່ຕະມາຍຢ່າຮັບຜູ້ຊະນະ. ນ້ຳປະຄັບປະ. ທຸກຄົນເອີຍ ຫຼັງຈາກກິນເຂົ້າກິນນ້ຳແລ້ວນະທຸກຄົນ ເພາະວ່າເຮົາກໍຊິໄດ້ພັກຜ່ອນກັນແລ້ວທຸກຄົນເອີຍ ເພາະວ່າຕອນນີ້ເຮົາກໍກິນເຂົ້າກິນນ້ຳແລ້ວ ເຮົາກໍບໍ່ມີຫຍັງເດ້ທຸກຄົນ ເພາະວ່າເຮົາກໍບໍ່ໂຊກບໍ່ໝານເດ້ທຸກຄົນເອີຍ ເພາະວ່າໃຫ້ຜູ້ເບິ່ງ ແລະ ຜູ້ຊົມ ຂໍຂອບອົກຂອບໃຈນຳທ່ານຜູ້ຊົມ ແຕ່ລະຢູ່ຊ່ອງຢູ່ແຈ ຜູ້ເບິ່ງ ແລະ ກໍຜູ້ຊົມນະທຸກຄົນເດີ ເພາະວ່າເຮົາກໍບໍ່ໂຊກບໍ່ໝານ ກິນເຫັດບົດກັບປົນຂຽດຕະອວດນະທຸກຄົນເດີ ເພາະວ່າສາມຄົນກໍບໍ່ໄດ້ຫຍັງ ພໍຢູ່ຫາກກໍບໍ່ໄດ້ທຸກຄົນເດີ. ເອົາ ລໍລຸ້ນເບິ່ງຄລິບໜ້າ ສົມມຸດວ່າວິດີໂອນີ້ເນາະ ຈົບລົງພຽງເທົ່ານີ້. ຂໍຂອບອົກຂອບໃຈ FC ຝັ່ງໄທຝັ່ງລາວ ຂອບໃຈຫຼາຍໆ.